ນີ້ແຫຼະ ໄອເດຍຄົນບູຮານແຕ່ກີ້ເຮັດເລົ້າ ມຸງແປ້ນນະພີ່ນ້ອງ. ເດ ຍັງປິ່ນຍັງໝູນໄດ້ຢູ່ເດ້ພີ່ນ້ອງເອີຍ. ເຂົາເຈົ້າຈະມີອັນປິ່ນມັນຢູ່ນີ້. ເອົາ ອັນນີ້ຂອງເພິ່ນປະເພິ່ນຖິ້ມແລ້ວ ອັນນີ້ຍັງໄວ້ໃຫ້ລູກໃຫ້ຫຼານໄດ້ເບິ່ງຢູ່ ອ່າງຍ່າງກາງເດີ່ນນີ້ຢູ່ ແຕ່ຄົນລະເພິ່ນຍ້າຍໜີໄປຢູ່ບ່ອນໃໝ່ແລ້ວ. ຄັນໄດນີ້ມັນຫຼາຍຟ້າຫຼາຍປີແລ້ວນີ້ ບໍ່ໄດ້ກຸ ບໍ່ໄດ້ພັງ ບໍ່ໄດ້ເຫັນງ່າຍເດ້. ເດີ ຂໍອະນຸຍາດເດີ ເຈົ້າຖິ່ນເຈົ້າຖານ ເຈົ້າເຮືອນເຈົ້າ ກັບທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມ. ກໍພົບກັນເຊັ່ນເກົ່າເຊັ່ນເດີມທຸກຄົນກັບ ຜອ ສີຫອມ ທີມງານຊົນນະບົດ. ຄລິບວິດີໂອນີ້ຂ້ອຍຢູ່ທີ່ບ້ານຮ້າງອີກບ້ານໜຶ່ງນະ ຂອງເຜົ່າຜູ້ໄທທຸກຄົນ. ມາຈາກບ້ານທ່າກົກແຄນ ແລ້ວມາເຈີບ້ານຮ້າງທຸກຄົນ ຕັ້ງຢູ່ແຄມປະແຄມທາງນີ້ແຫຼະ. ມີຮູ້ວ່າເຂົາເຈົ້າຍ້າຍໄປຢູ່ໃສເລີ ໜ້າຈະເປັນບ້ານເກົ່າບ້ານແກ່ຂອງບ້ານນ້ຳກະປໍໃນເມື່ອກ່ອນນະ ເພາະວ່າຊ່ວງນີ້ເຂົາຍ້າຍໄປຢູ່ຟ້າໂຮຍເບື້ອງນັ້ນຫຼາຍແລ້ວນະ. ທ່າມກາງບັນຍາກາດທີ່ຄຶ້ມຟ້າຄຶ້ມຝົນທຸກຄົນເອີຍ ເນື່ອງຈາກວ່າເດືອນ 6 ຝົນກະຕົກ ຟ້າຮ້ອງ ຟ້າແຕະ ຟ້າເລີ່ມ. ຊ່ວງນີ້ລະມັດລະວັງໃນການເດີນທາງທີ່ສຸດເລີຍຊ່ວງນີ້ ເພາະວ່າຫຼາຍໆພື້ນທີ່ກະພາຍຸພັດເອົາຫຼັງຄາເຮືອນໄປ ອຸ້ມເຮືອນອຸ້ມຖຽງໄຮ່ຖຽງນາໄປກະມີ. ຝົນຟ້າອາກາດມີຄືເກົ່າແລ້ວພີ່ນ້ອງເອີຍນະ. ຊ່ວງນີ້ກະຝົນຕົກ ມີຖືຕາມລະດູການກະມີອຶດ ເປັນເລີກກະສູ້ໄປນຳກັນ ອຸທົກກະໄພທຸກຄົນ. ບາງເທື່ອກະບາງປີກະໄພນ້ຳຖ້ວມມາກະຖ້ວມແທ້ຖ້ວມວ່າ ຈົນເຮັດໃຫ້ເສຍຫາຍ. ເອົາ ທາງຫຼັງເບິ່ງທຳມະຊາດງາມທຸກຄົນ ເປັນເຂດທີ່ທຳມະຊາດງົດງາມ ມີຜູ້ເລີດປັ້ນແຕ່ງ ນັ້ນຄືພູຜາ. ທາງແຂວງຄຳມ່ວນນີ້ຍົກຄືເປັນເບີໜຶ່ງເລີຍທຸກຄົນ. ເຮົາໄປພຸ້ນຈະອອກພຸ້ນແຫຼະ ບ້ານປາກກ້ວຍໜອງບອນນະ. ທົ່ງນາທີ່ກວ້າງຂວາງສຸດສາຍຕາ ເຕັມໄປໂດຍ ອ້ອມຮອບດ້ວຍພູຜາທັງໝົດນະ. ໂຕນັ້ນຈະເປັນ ໜ້າຈະເປັນຜາຄາດ ມີຮູ້ວ່າເຂົາຜາ ທາງຫຼັງຈະເປັນມີບ້ານຜາຄາດຢູ່ຫັ້ນເດ້ ຍາວຢຽດໄປທາງພຸ້ນ ລະມີບ້ານປາກກະສະຢູ່ແຖວນັ້ນລະ. ໂທ້ ມາເຫັນແລ້ວສະອອນ ຢູ່ພຸ້ນຈະເປັນຜາໄປເລີຍ ຜາເກົ່າ ຜາໄປເລີຍ ຜາເກົ່າ ຂ້ອຍເຫັນບ່ອນເມກດຳໆ ຜາເກົ່າ ຜາກະທ່າມ ພຸ້ນບ່ອນທົ່ງໄຮ່ທົ່ງນາຂອງຊາວບ້ານໝົດແຫຼະແຖວນະ ເປັນບ່ອນທຳມາຫາກິນ. ຜູ້ສະອອນທົ່ງໄຮ່ທົ່ງນາເຂົາກວ້າງຂວາງເນາະ. ເຜົ່າຜູ້ໄທນີ້ລະເຂົາເອີ້ນວ່າໝາຍໄຮ່ສຸດແສງຕາ ໝາຍນາສຸດແສງຄອງ ໝາຍເພື່ອພີ່ເພື່ອນ້ອງ ເພື່ອລູກເພື່ອຫຼານ ໝາຍກວ້າງໆນະ. ເສັ້ນທາງສາຍນີ້ເຮົາໄປນີ້ຈະຮອດບ້ານທ່າກົກແຄນ ເລີຍຊິພາພໍ່ແມ່ພີ່ນ້ອງໄປສຶກສາເບິ່ງ. ກໍເປັນເຮືອນເກົ່າແກ່ຂອງເຜົ່າຜູ້ໄທແຫຼະ. ຖ້າມາຍາມຄືນນັ້ນໜ້າຈະສຽວໆ ກາງຄືນຂ້ອຍບອກເລີຍວ່າຂ້ອຍບໍ່ກ້າເຂົ້າມາຣີວິວໃຫ້ເບິ່ງໄດ໋ ເພາະວ່າມັນເປັນຕາຢ້ານ. ກໍເປັນເຮືອນຮ້າງ ມັນເປັນຕາຢ້ານ. ອັນນີ້ແຖວນີ້ເປັນເຮືອນຮ້າງໝົດນະ ແຖວນີ້ບ້ານຮ້າງ ບ້ານເກົ່າ ເຂົາອົບພະຍົບ ເຂົາຍ້າຍໄປຢູ່ບ່ອນໃໝ່ນະ. ນີ້ ຈັກຮ້າງມີຮ້າງເບິ່ງ ສັງເກດເບິ່ງຕົ້ນມະພ້າວນີ້ ກຸດເຫັນໄປນະ ກົກມະຂາມກໍຈົນເຍີແລ້ວນີ້. ໃນສະໄໝແຕ່ກີ້ລະຂ້ອຍໄປຕ່ອຍແມ່ຂະໜູນຢູ່ກົກອັນນີ້ແຫຼະ ກົກມະຂາມຫັ້ນແຫຼະ. ເຫັນບໍ່ ຢູ່ນີ້ກໍມີເຮືອນຄົນນະ ຢູ່ນີ້ກໍມີເຮືອນຄົນ ເຫັນແຕ່ຕີນເສົາຕີນໄປເລີຍ ແປ້ນເຫັນ ເຂົາເຈົ້າຜ່າແປ້ນໄວ້ຍັງເຫັນຢູ່ນະ ແປ້ນທີ່ເຂົາເຈົ້າໝາງ ເຫຼືອພຽງແຕ່ ອັນນີ້ໜ້າຈະເປັນອັນບ່ອນເຂົາເຈົ້າຕັ້ງຫົວຄັນໄດເຊີ ນີ້ ນີ້ ບ້ານຮ້າງທຸກຄົນ. ໂຕນັ້ນໜ້າຈະເປັນຫ້ອງນ້ຳ ນີ້ ເຂົາຍ້າຍໄປຢູ່ບ່ອນໃໝ່ແລ້ວພີ່ນ້ອງ ເນື່ອງຈາກວ່າໜ້າຈະໜີໄພນ້ຳຖ້ວມປະມານນີ້. ເດ້ ຫ້ອງນ້ຳ ໂຫ ວິດຍັງໃໝ່ໆ ນີ້ແຫຼະ ສິ່ງທີ່ຂ້ອຍສະອອນນະ. ຄັນແມ່ນຄືບ້ານຂ້ອຍນະ ຂ້ອຍເອົາເມືອເດ້ນະ ຊື້ເອົາເມືອ ຂໍຊື້ນຳເຂົາເຈົ້າ ເມືອມຸງຖຽງໄຮ່ຖຽງນາ. ໂອ້ຍ ຄວາມມັນມາເຫັບຕົກເຊີກໍຮັບປະກັນເລີຍ ໂຕນີ້ບໍ່ເພພັງ. ຍາມແດດອາກາດເດືອນ 4 ເດືອນ 5 ມາ ຍາມຮ້ອນໆກໍເຢັນດີ. ອັນນີ້ຄືແປ້ນກະເບື້ອງບູຮານໃນແຕ່ກີ້ແຫຼະ ສະໄໝປູ່ຍ່າຕາຍາຍເຮົາເຮັດເຮືອນ ມີແຕ່ຜ້າເອົານີ້ລະ ແປ້ນໄມ້ເປີຍ ແປ້ນໄມ້ແດງ. ຢູ່ຟາກໂຫເບື້ອງນັ້ນກໍມີແຫຼະ ເປັນດິນອີກຕອນໜຶ່ງນະ ກໍມີເຈົ້າໜຶ່ງ ກໍມີຫຼັງຄາໜຶ່ງຢູ່ຫັ້ນ ເຂົາເຈົ້າຍ້າຍໄປແລ້ວ ສອງສາມຕອນຕໍ່ໆກັນໄປ. ເຖິງວ່າຍ້າຍໄປໄດ້ຫຼາຍຟ້າຫຼາຍປີແລ້ວນີ້ກໍຕາມ ແຕ່ວ່າເຮົາຍັງສັງເກດເຫັນຢູ່ ອັນ ຍັງກົງເຕີໄຟ ກົງເຕີໄຟເຂົາເຈົ້າຍັງບໍ່ໄດ້ຍ້າຍໄປໃດ ຍັງຢູ່ນີ້. ເອົາ ຖືວ່າມັນເປັນກົງເຕີທີ່ເກົ່າແກ່ ແລ້ວເຂົາເຈົ້າກໍປະໄວ້ນີ້ແຫຼະ. ອັນນີ້ສາຍໄຟກໍກູ້ນີ້ ແຕ່ເຂົາເຈົ້າປົດໄຟແລ້ວ ນີ້ມີກະແສໄຟຟ້ານຳໃຊ້ແລ້ວ ຢູ່ນີ້ເຂົາປົດແລ້ວ. ໂຊນເບື້ອງນັ້ນຈະເປັນອັນກົກຜັກເນົ່າ ຜັກເນົ່າຜັກຂາເດ້. ເຜົ່າຜູ້ໄທນີ້ເຂົາເຈົ້າມັກປູກດອກ ໄປຢູ່ເຊີເລີເຂົາເຈົ້າຈະປູກໄວ້ກິນ ເພາະວ່າເຂົາເຈົ້າມັກເມນູທີ່ວ່າແກງຜັກຂາ ຜັກເນົ່າ ແກງໃສ່ໜໍ່ໄມ້ແຊບ. ອັນນີ້ປົດໄຟໄວ້ແລ້ວກະ ຮອຍຕົງແຕ່ນນີ້ ອັນນີ້ຄືເຫຼົາເກົ່າ ເຫຼົາຮ້າງນະ. ໃນເມື່ອກ່ອນເຂົາເຈົ້າຈະເອົາຝານສານຝາກະຕາດນີ້ເຊີ ບາງເທື່ອກໍເອົາຂີ້ງູຂີ້ຄວາຍໄປລາດໃສ່ກັນກັບຂີ້ດິນ ແລ້ວກະເຮັດຄືກັນເຮົາໂບກເຮືອນ. ໃນເມື່ອກ່ອນນະ ມີດອກອັນຈັກໃສ່ຕີນຕັດນະ ນີ້ ຮອຍພ້າຮອຍຂວານຍັງມີຢູ່. ນີ້ ເສົາກໍເປັນເສົາກົມ ໄມ້ນີ້ ໂອ້ໂຫ ແໜ້ນໜາຖາວອນ ນີ້ໄດ້ຫຼາຍຟ້າຫຼາຍປີ ໂປະຍັງບໍ່ກິນຢູ່. ນີ້ແຫຼະໄອເດຍຄົນບູຮານແຕ່ກີ້ເຮັດເຫຼົາ ມຸງແປ້ນເດ້ພີ່ນ້ອງ ແອ້ມດ້ວຍຝານີ້ແຫຼະ ຝາກະຕາດ ເຮົາເອີ້ນ ຜູ້ໄທເອີ້ນຝາກະຕາດ. ເຮົາມາຄືນ ໂອ້ ຂ້ອຍບອກເລີຍ ຂ້ອຍບໍ່ກ້າມາດອກແຖວນີ້ ມັນເຫງົາ ມັນເຢັນຈ້ອຍໆເດ້. ຫ້ອງນ້ຳເກົ່າຢູ່ນີ້ເດ້ ຫ້ອງນ້ຳເຮືອນຫຼັງນີ້ແຫຼະພີ່ນ້ອງ. ເອົາ ພາທຸກຄົນມາເບິ່ງບ້ານຮ້າງ ບ້ານຮ້າງ ເຮືອນຮ້າງ. ໃນເມື່ອກ່ອນນ້ຳຖ້ວມ ເຂົາເຈົ້າກໍໃຊ້ເຮືອນີ້ເດ້ ກໍມີເຮືອຢູ່ ໃຊ້ເຮືອຫ້າມນ້ຳ ຫ້າມໄປຫ້າມມາໃນການໄປຫາຢູ່ຫາກິນ ໄປໄຮ່ໄປນາ ໃຊ້ເຮືອນີ້ແຫຼະ. ເຄື່ອງທີ່ເຂົາເຈົ້າເບິ່ງນີ້ ຫວ່າງຫັ້ນເບິ່ງ ເພິ່ນເບິ່ງໂທລະທັດນີ້ເດ້ ນີ້ ຈໍ ໜ້າຈະເປັນຈໍຂາວດຳມັ້ງນີ້ ຫຼືຈໍສີບຸນີ້ເດ້. ຮ່ອງຮອຍປະ ຍັງປະຢູ່ເບິ່ງນີ້ ຂ້ອຍກໍໄດ້ເກີດທັນ ຂ້ອຍກໍໄດ້ເບິ່ງເດ້ ອັນລຸ້ນນີ້ນີ້ ໂທລະທັດທີ່ໃຊ້ແຝງປິ່ນເອົາໄດ໋ ຄັນມັນຫຼາຍ ສັນຍານມັນແຮງກໍໝູນແຝງມັນຕະກີ້ ໝູນຫຼັກມັນລະ. ເດ້ ໂຕນີ້ກະເປັນເຄື່ອງມືຂອງແມ່ຍິງ ອັນນີ້ບ້ານເຮົາເອີ້ນອິວນີ້ ສ່ວນຫຼາຍເຂົາເຈົ້າເອົາໄມ້ເນື້ອແຂງ ໄມ້ແກ່ນເອົາມາເຮັດ ໜ້າຈະເປັນໄມ້ອັນປະດົງ ໄມ້ຂະຍູງພຸ້ນໃດ໋ ເຂົາເຈົ້າເອົາມາເຮັດນີ້. ນ້ຳມັນທີ່ເຂົາເຈົ້າໃຊ້ອັນນີ້ກໍຈະເປັນນ້ຳມັນແລ່ນ ນ້ຳມັນເງະ ນ້ຳມັນເຮໄດ໋. ແຕ່ໂຕນີ້ມັນມີປິ່ນແລ້ວ ໂຕນີ້ເດ້ ຍັງປິ່ນຍັງໝູນໄດ້ຢູ່ໄດ໋ພີ່ນ້ອງເອີຍ. ເຂົາເຈົ້າຈະມີອັນປິ່ນມັນຢູ່ນີ້. ເອົາ ອັນນີ້ຂອງເພິ່ນປະເພິ່ນຖິ້ມແລ້ວ ອັນນີ້ຍັງໄວ້ໃຫ້ລູກໃຫ້ຫຼານໄດ້ເບິ່ງຢູ່ ອ່າງຍ່າງກາງເດີ່ນນີ້ຢູ່ ແຕ່ຄົນລະເພິ່ນຍ້າຍໜີໄປຢູ່ບ່ອນໃໝ່ແລ້ວ. ນີ້ ອັນນີ້ຂັ້ນຕອນທີ່ວ່າເຂົາເຈົ້າຈະໄດ້ເອົາໃນຝ້າຍອອກ ເຂົ້າມາອິວຢູ່ນີ້ ອິວ ມີອິວມີຫຼາ ເຄື່ອງມືຂອງຄົນຕະກີ້. ເດ້ ຢູ່ນີ້ກໍມີອີກໄດ໋ ຢູ່ນີ້ຈະມີອີກຫຼັງໜຶ່ງ ເຫັນແຕ່ຕີນເສົາ ປະມານສອງຄອບຄົວ ສາມຄອບຄົວ ຢູ່ໃນເນື້ອທີ່ດຽວກັນນະ. ມີກອງເຕີໄຟຢູ່ນີ້ ອ້ອມຮອບດ້ວຍມີແຕ່ຕົ້ນໝາກງິ້ວ ຕົ້ນມະຂາມ ແຕ່ກໍມີໄກຈາກທົ່ງນານະ. ນີ້ກໍແມ່ນເລີຍທົ່ງນາ ທົ່ງນາໜອງລິນຈີແຫຼະ ປຸ ຖຽງໄຮ່ຖຽງນາຊາວບ້ານເຕັມຢູ່. ແຕ່ວ່າກາງເວັນນັ້ນກໍຄື ກໍມັນມີພີເລີຫຼາຍກາງເວັນທຸກຄົນ ກໍພໍເບິ່ງຢູ່. ສະອອນແຕ່ເສົາມັນນີ້ແຫຼະ ຂ້ອຍເຊື່ອໄດ໋. ເປັນບ້ານດັ້ງເດີມ ບ້ານເກົ່າແກ່ ແປ້ນຍັງດີໆຢູ່ ແປ້ນຍັງງາມຢູ່ໄດ໋. ພຸ້ນ ສຽງນົກກົດຮ້ອງວືດໆໆ. ວິໄສທັດຂອງຄົນຜູ້ໄທໃນແຕ່ກ່ອນນະ ເວລາມາໝາຍເອົາເນື້ອທີ່ດິນ ດິນໄຮ່ດິນນາ ດິນປຸກສ້າງກໍຕາມ ໄດ້ບ່ອນຢູ່ປຶບ ສິ່ງທີ່ເຂົາປຸນັ້ນກໍຄືຕົ້ນຜັກເນົ່າ ຕົ້ນມະພ້າວ ກົກມະຂາມ ມະມ່ວງ ປະມານນີ້. ເຂົາເຈົ້າຈະປຸໄວ້ເພື່ອສະດວກສະບາຍໃນການຫາຢູ່ຫາກິນ ກິນສົ້ມກິນແມງ ປະມານນີ້ແຫຼະ. ກົກມະພ້າວສີ່ຫ້າຕົ້ນນີ້ກໍຍັງຢູ່ນີ້ ຍັງເປັນດັ້ງເດີມຂອງໝູ່ບ້ານຢູ່. ນີ້ຄືບ້ານຮ້າງເດ້. ອອກໄປຫັ້ນອີກເປັນດິນອີກເຈົ້າໜຶ່ງ ຫາມໂຫໄປຫັ້ນເປັນເຈົ້າໜຶ່ງ. ເສັ້ນທາງນີ້ກໍຜ່າໄປ ຜ່າກາງບ້ານໄປນີ້ເລີຍເດ້. ນະ ອັນນີ້ຄືເສັ້ນທາງທີ່ຜ່າກາງໝູ່ບ້ານ ແຕ່ກາຍເປັນ ມັນຄືມັນຕຶກເນົາ ມັນມີຄົນທ່ຽວແລ້ວລະນະ. ເຫັນແຕ່ກົກໄມ້ນີ້ແຫຼະ ຂີ້ງົວຂີ້ຄວາຍຍັງຫຼາຍ. ຊ່ວງໜ້າແລ້ງນະ ງົວມານອນເຕັມນີ້ ຍາມໜ້າແລ້ງ. ເດ້ ກົກຈຳປາ ເຫັນບໍ່? ມີກົກຈຳປາ ເຂົາເຈົ້າກໍປຸ. ເດ້ ເຂົາເຈົ້າກໍມາຈອບເອົາຢູ່ເດ້ ເຈົ້າຂອງ ເຂົາເອົາມາກວາດເອົາຂີ້ງົວຂີ້ຄວາຍໃສ່ກະເປົາໄວ້ ເພື່ອເອົາໄປໃສ່ທົ່ງໄຮ່ທົ່ງນາ ໃສ່ຜັກ. ສ່ວນຊົງເຮືອນນີ້ກະເປັນຊົງເຮືອນທີ່ເຮັດໂດຍສີມືຄົນ ໃນຍຸກເກົ່ານະ ສີມືໃນຄົນຍຸກເກົ່ານີ້ກໍ ໂອ້ໂຫ ຖືວ່າສົມຄວນເດ້ ຈະບໍ່ໄດ້ມີບໍລອງ ບໍ່ໄດ້ມີນັອດຫັນຄືຍຸກປັດຈຸບັນ ສ່ວນຫຼາຍກໍມີຕະປູ ເຂົາເຈົ້າຕີເອົາເອງ ເອົາເຫຼັກເດ້ ເອົາເຫຼັກຕີເອົາເອງ ເຫຼັກກໍ ເຫຼັກເຮັດແຫຼມໆ ຄ້າຍໆຄືຕະປູ ເຫຼັກສີ່ຫຼ່ຽມນະ ຕີເຂົ້າໄປເລີຍນະ ກໍເວລາເຮົາມ້າງນີ້ກໍຄ່ອນຂ້າງຍາກໄດ້ໜ້ອຍໜຶ່ງ ລ້ວນແລ້ວແຕ່ມີແຕ່ເສົາທະທັງໝົດນະ ໃຊ້ມືທະ ເອົາຂວານທະທັງໝົດເລີຍ ອັນນີ້ຮ່ອງຮອຍຂວານຍັງມີ ອັນນີ້ຄັນໄດເຮືອນ ເຂົາເຈົ້າຈະມັກເຮັດແນວນີ້ດອກ ເຮັດຮ່າງຂຶ້ນແບບນີ້ເດ້ ຈົນມາຮອດຍຸກປັດຈຸບັນມາແລ້ວ ເດ້ ປ້າຍເຮືອນຍັງມີຢູ່ທຸກຄົນ ບ້ານນ້ຳກະປໍ ເມືອງໄຊບົວທອງ ເຂົາລົບລ້າງໄປແລ້ວ ເຂົາໄປຢູ່ບ້ານໃໝ່ ເຂົາກໍເຮັດປ້າຍໃໝ່ ຂຶ້ນເລກເຮືອນໃໝ່ນະ ຄັນໄດນີ້ມັນຫຼາຍຟ້າຫຼາຍປີເດ້ນີ້ ບໍ່ໄດ້ກຸ ບໍ່ໄດ້ພັງ ບໍ່ໄດ້ເຫັນງ່າຍເດ້ ເດີ ຂໍອະນຸຍາດເດີ ເຈົ້າຖິ່ນເຈົ້າຖານ ເຈົ້າເຮືອນເຈົ້າຊານ ເຈົ້າເກົ່າ ຢ່າແຕກຢ່າຕື່ນໄດ໋ ຂຶ້ນມາເບິ່ງເຮືອນເກົ່າ ເຮືອນອີ່ຜູ້ເບະສ້າງໄວ້ ຫາງເຫັນ ໝອນຍັງມີ ມີສິ້ນ ມີສິ້ນໜາຜ້າແພຢູ່ເດ້ ເອົ້າ ຜູ້ເລີກ້າມານອນຢູ່ນີ້ກາງຄືນ ຂ້ອຍມາພໍດີນີ້ຂົນລຸກແລ້ວ ຄືນີ້ກໍມີແຕ່ລົນເຈາະທັງໝົດເລີຍ ຄື ສ່ວນຫຼາຍມີແຕ່ເຈາະນະ ຫວ່າງຫັ້ນ ບໍ່ມີອັນບັກດອກ ອັນນີ້ຄືເຈາະ ຕົວນີ້ຄືໄລ່ລັອກມັນ ມີເຮືອນມັນເໜັງຕີງ ລົມພາຍຸມາຊ້ຳເລີກໍມີເປ່ເພໄດ໋ ເຮືອນຍຸກເກົ່າ ເສົານີ້ຍັງແຂງແຮງ ຍັງແຂງ ເສົາຍັງດັ້ງເດີມຢູ່ ມີຜຸພັງ ມີເດາະງ່າຍ ແປ້ນມຸງກໍຍັງຄັກຢູ່ ນີ້ ອັນນີ້ມີຫູໄປເລີຍເດີ ນີ້ເດີ ອັນນີ້ກໍເຄື່ອງມືຂອງເຂົາ ເຄື່ອງມືເກົ່າແກ່ ອັນນີ້ຍັງເຫັນຝ້າຍຢູ່ນີ້ ໜ້າຈະເປັນອັກເປັນໄປເລີຍ ຝ້າຍຍັງຕິດຢູ່ນີ້ ເບິ່ງຄວາມມັນ ຝ້າຍທີ່ເຂົາເຈົ້າເອົາໄປເຮັດເຊີເຮັດຊິນ ອັນນີ້ກໍເປັນ ອັນນີ້ ເອົາໄປປ້ອນເຮົາຫາງເຫັນ ເປັນອັກ ມັນເປັນໝົນໆນະ ເສົານີ້ກໍໜ້າ 20 ປາຍ ໜ້າ 21 ໜ້າ 22 ເອົາ ມາເບິ່ງວັດຖຸເກົ່າແກ່ ວັດຖຸບູຮານໃນແຕ່ກີ້ ຄົນບູຮານມາຢູ່ແບບນີ້ໄດ໋ ອັນນີ້ຕີນເສົານີ້ ບ້ານເຮົາເອີ້ນຕີນຕັ້ງນີ້ ໂອ້ໂຫ ໄມ້ນີ້ມີທຳມະດາເດ້ນີ້ ໂປະມີກິນ ນີ້ ຕົກເຊິ່ນເອົາໄວ້ຢູ່ນຳຝົນ ຝົນຮ່ຳຫຼາຍຟ້າຫຼາຍປີກໍມີເດາະເດ້ ໄມ້ນີ້ ໄມ້ມັນແກ່ນກວ່າຊິມັງນີ້ ຄວາມແຂງຂອງມັນ ອັນນີ້ແມ່ນໝົດ ເຄື່ອງມືຕ່ຳຫຸໝົດນະ ຕ່ຳຫຸຂຽນຝ້າຍ ໂທ້ ອັນນີ້ເລີຍນີ້ ເພື່ອເກີດທັນຍຸກໜຶ່ງ ອັນເລີຍໄມ້ເຮັດເຮືອນເຂົາແຫຼະນີ້ ນີ້ ເລີຍໄມ້ດ້ວຍມື ຂ້ອຍກໍເກີດທັນ ຂ້ອຍກໍໄດ້ເຮັດຄືກັນນີ້ ແຕ່ກີ້ສາມັກຄີກັນເບິດບ້ານ ເຮັດໄປແຕ່ລະເຮືອນ ແຕ່ລະເຮືອນ ເພື່ອຊິໄດ້ໄມ້ມາມຸງເຮືອນ ມາເຮັດເຮືອນໄດ້ ໃຊ້ຕົວນີ້ສອງຄົນ ໃຊ້ແຮງງານຄົນສອງຄົນເລີຍ ດຶງໄປດຶງມາແຫຼະ ຕົວນີ້ຈະເປັນກົກໝາກໄຟ ກົກໝາກໄຟເດ້ນີ້ ກຳລັງເປັນໝາກ ສິ້ນຜ້າໜ້າແພຍັງຫໍ່ຍຳຍາງ ນີ້ແຫຼະ ບ້ານເກົ່າ ບ້ານແກ່ ບ້ານຮ້າງທຸກຄົນ ຕຳນານບ້ານຮ້າງ ຢູ່ພຸ້ນຈະເປັນກົກເດີ ເຂົາເຈົ້າຈະຮັກສາໄວ້ເດ້ ຕົ້ນໄມ້ກິນໝາກຕ່າງໆ ນີ້ກໍເປັນເຮືອນອີກຫຼັງໜຶ່ງ ປຸ້ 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 ເຮືອນຫຼັງນັ້ນແຮ່ງໃຫຍ່ ແຕ່ກໍມີຄົນຢູ່ແລ້ວ ອ້ອມແອ້ມບໍລິເວນແຖວນີ້ປະມານ 10 ປາຍຫຼັງຄາເຮືອນນະ ແຖວທີ່ເຂົາເຈົ້າອົບພະຍົບຍ້າຍໄປຢູ່ບ່ອນໃໝ່ ຢາກເຂົາອອກໄປຢູ່ພຸ້ນລະ ຄືຊິຮອດບ້ານນ້ຳກະປໍພຸ້ນລະ ຍ່າງນຳເບິ່ງເສັ້ນທາງເກົ່າແກ່ນີ້ ເສັ້ນທາງທີ 6 ເສັ້ນທາງທີ່ຮ້າງແລ້ວ ມີຄົນໄປມາລະ ສັງເກດເຫັນມີແຕ່ຮອຍງົວຮອຍຄວາຍນີ້ ຍ່າງໄປຍ່າງມາ ຜ່ານກາງໝູ່ບ້ານນີ້ ກໍເປັນເສັ້ນທາງຕັດຕະພາໃນເມື່ອກ່ອນ ເຫັນບໍ່ ເບື້ອງນີ້ຈະມີເຮືອນອີກໜຶ່ງ ເຈົ້າຂອງອີກໜຶ່ງ ເຈົ້າຂອງໜຶ່ງໄດ້ຢູ່ນີ້ ເຮັດຮົ້ວອ້ອມໄວ້ຢູ່ ຮະ ພາສາບຣູເຂົາຈະເອີ້ນວ່າລະງວນ ເຮືອນທີ່ຂ້ອຍຣີວິວ ມາກາງເວັນນີ້ຍັງເຢັນໆ ຂົນລຸກນະ. ຄັນມາກາງຄືນນີ້ມີເວົ້າພື້ນເລີຍ ຄັນມາກາງຄືນນະ. ຕາມເຖົ້າແກ່ບູຮານ ຄົນແຕ່ເກົ່າແຕ່ກີ້ເຂົາເອີ້ນວ່າ ນອນບ້ານຮ້າງນີ້ ນອນປ່າຊ້າຍັງອຸ່ນນະ ນອນບ້ານຮ້າງມັນຈະເຢັນ. ນີ້ ເບື້ອງນີ້ກໍມີອີກ ເປັນສະຖານທີ່ບ່ອນເກົ່າແກ່ເບິດແລ້ວແຖວນີ້ ບ່ອນຕັ້ງເຮືອນມາ ບ່ອນຕັ້ງເຮືອນແຕ່ເກົ່າ ຮົກເຫີໄປເບິດເສັ້ນທາງ. ເບິ່ງກວ່າ ຕົ້ນໄມ້ກິນໝາກເຮົາຫຼາຍຟ້າຫຼາຍປີ. ຕົ້ນມະມ່ວງໄຂ່ ມາແລ້ວກໍປູກຕົ້ນມະມ່ວງນະ ເຮັດຮົ້ວອ້ອມໄວ້ ເພາະວ່າຍາມໜ້າຝົນມາແລ້ວ ເຂົາເຈົ້າລ້ຽງງົວລ້ຽງຄວາຍ ລ້ຽງຢູ່ເຮືອນເລີຍ. ປາໂທ້ ໄມ້ຫັກທັບມາແລ້ວທາງ. ສະບາຍດີ. ສະບາຍດີ. ຍັງຈັກຫຼັງຄາຢູ່ແຖວນີ້? ຍັງເຫຼືອແຕ່ເຈົ້າຜູ້ດຽວ. ປາໂທ້ ອັນນີ້ກໍເຈົ້າໜຶ່ງແລ້ວຢູ່ນີ້ເນາະ. ຍ້າຍມາແລ້ວເນາະ. ຍັງເຫຼືອແຕ່ເຈົ້າຜູ້ດຽວ. ໂອ້ ໄມ້ສັງໄພ ໄມ້ໄຜ່ບານມັນກໍເຕັມຢູ່. ນີ້ໄດ໋ ມາຢູ່ປຶບແລ້ວກໍປູກໄດ້ໄມ້ໄຜ່ບານກັບຜັກເນົ່ານີ້. ອີ່ພໍ່ຢູ່ຜູ້ດຽວເບື້ອງນີ້ເນາະ. ອັນເດ ຫັ້ນນະ ເສັ້ນທາງເກົ່າແກ່ຮົກເຫີໄປເບິດ. ມີຜູ້ເຫຼືອທ່ຽວໄດ໋ນີ້ໄດ໋ ເຫຼືອແຕ່ເຮືອນພໍ່ເພິ່ນຫຼັງໜຶ່ງຕັ້ງຢູ່ນີ້. ອັນເດ ລາວກໍຢູ່ແບບນີ້ໄດ໋. ໄຄແຕ່ລາວມີຢ້ານເນາະ ລາວຢູ່ຜູ້ດຽວ ອ້ອມແອ້ມມີແຕ່ບ້ານຮ້າງທັງໝົດ ບໍລິເວນເຮືອນລາວ. ໄດ້ໃຊ້ກະແສໄຟຟ້າຢູ່ໄດ໋ ແຕ່ມີແຕ່ເຮືອນລາວໄດ໋ຢູ່. ໄປຕະຫຼອດເນາະ ໄປຕະຫຼອດໄດ໋. ອີ່ພໍ່ໄດ້ເບິ່ງຢູ່ບໍ່? ເຫັນຢູ່ນະ ເຫັນຢູ່ເນາະ. ຊ່າງເຂົາເຫັນເຂົາມີເອົາເງິນເຮີນລະ. ໂຢ ມັນມີໄດ້ເງິນເດ້. ໄປເດີ ໄປເວົ້າໄປນັ້ນຢູ່. ບໍ່ ມີຢ້ານບໍ່ກາງຄືນນະ ມີເຫງົາບໍ່? ກໍຢ້ານກັນເລີຍ ເພິ່ນໄປເລີຍໄດ້. ໂຕເພິ່ນໄປບໍ່ໄດ້. ຢູ່ກັນຈັກຄົນ? ຜູ້ດຽວນີ້ແຫຼະ. ເຈົ້າຢູ່ຜູ້ດຽວ? ປາ ໂທ້ ມາຫຼິ້ນນຳ ແລ້ວກະລູກເຕົ້າມາຢາມມາຫຼິ້ນ. ລາວຢູ່ຜູ້ດຽວເລີຍໄດ໋ ຢູ່ເຮືອນ. ໂອ້ ຄັນເຮົາຈະນອນບໍ່ຫຼັບແລ້ວກາງຄືນ. ໂອ້ຍ ຕີເຂົາແຈ້ງໄວ້. ໂອ້ ຕີແຈ້ງໄວໂພດ ຕີແຈ້ງໄວໂພດ. ປາໂທ້ ຟືນໄຟໃຊ້ໄດ້ປົກກະຕິເນາະ. ປົກກະຕິຢູ່. ໝູ່ຍ້າຍໄປຊື່ຢູ່ບ້ານໃໝ່ ຫ້າມຟ້າໂຮຍພຸ້ນ. ໂຕແຕ່ລະປີນ້ຳຖ້ວມຢູ່ນີ້ເນາະ. ຖ້ວມຕອນນີ້ກໍບໍ່ສູງ ເພິ່ນເຂົາໄຫຼກາຍ ແຖວເຮືອນເຈົ້ານີ້ເນາະ. ຖ້ວມເຊົ້າແລງ ມາແລງແຮງ. ນ້ຳໄຫຼບໍ່ທັນ. ໂອ້ ນະ ຜັກກິນກໍຢູ່ຄືເຮືອນນີ້ໂລດ. ຖິ້ມຕັດ ໄມ່ໄດ້ຕັດຖິ້ມ ຜັກແພະ ຜັກໂງນ ຜັກໂຂນ ຕອນຍາມເປັນດອກໄປລຸ່ມນະ. ນັ້ນແຫຼະ ສະອອນແນວຢູ່ແນວກິນຫຼາຍ. ພໍໄດ້ກິນ. ງຽບສະຫງົບຄັກຢູ່ຜູ້ດຽວ ສະນັ້ນເອງເຕັງເລີຍກາງຄືນເນາະ. ມັກສະຫງົບ. ມັກສະຫງົບ ກໍເລີຍມາຢູ່ພີ້. ໝູ່ມາຈົນເທົ່າ 12 ໂມງ ໝູ່ຈຶ່ງເມືອ. ລູກຫຼານກໍຢູ່ພຸ້ນ. ຍັງເຫຼືອແຕ່ອີ່ພໍ່ ຊິມ້າງມັນກໍເທີດແລ້ວເນາະ ກໍ່ແລ້ວເນາະ. ນີ້ເປັນຕາມ້າງ. ມັນນີ້ເປັນຕາມ້າງ ນາກໍນີ້ ນາກໍຢູ່ນີ້ໂລດເນາະ. ກາຍເປັນຖຽງນາອີກບາດນີ້ 2-3 ເຮັກຕາລະ. ແນ່ ຍາມດຳໄຮ່ດຳນາຈະມາເຮັດກິນເຂົ້າກິນນ້ຳຢູ່ນີ້. ຕິດນາກໍຕິດເຮືອນລາວເລີຍເດ້ ສະບາຍດອກ ໃຄຢູ່ເປັນຄົນມີຢ້ານ ຄັນເຮົາຊິແລ້ວຊາດຢູ່ຜູ້ດຽວ. ເບິ່ງ ຍ່າງມາເບິ່ງທາງຫຼັງກ່ອນ. ເປັນບ້ານເກົ່າແກ່ ນີ້ ລາວຢູ່ຜູ້ດຽວ ລາວແບບສະບາຍໆ ລາວມັກຄວາມສະຫງົບ. ລາວມັກຄວາມສະຫງົບສຸກ ກໍເລີຍມາຢູ່ນີ້ເນາະ ຢູ່ເຮືອນຫຼັງນີ້ແຫຼະ ກາຍເປັນຖຽງນາລາວເດ້ ລາວວ່າ ນາລາວກໍຕິດຢູ່ນີ້ແຫຼະ ຟາກທາງເບື້ອງນັ້ນ ເຮືອນຫຼັງບັກໃຫຍ່ ໃຊ້ຊີວິດຢູ່ຜູ້ດຽວ ລູກຫຼານກໍໄປຢູ່ເຮືອນໃໝ່ຫຼັງທີ່ບ່ອນເຂົາເຈົ້າຕັ້ງໃໝ່. ໂອ້ ເນື້ອທີ່ລາວກວ້າງຂວາງ. ເຮືອນຫຼັງນັ້ນກໍເປັນອີກໝູ່ບ້ານໜຶ່ງນະ ໄປພຸ້ນ ພຸ້ນລະ ຖຽງໄຮ່ຖຽງນາເຂົາທາງນັ້ນ. ເອົາ ຢູ່ກັນແບບສະບາຍໆ ເລົ້າເຂົ້າຢູ່ນີ້ ນີ້ ສຽງກົດຫົວກຸກໆໆ ນີ້ເຮືອນແຕ່ງຢູ່ຄົວກິນລາວຈະເປັນຫຼັງນັ້ນ. ນີ້ແຫຼະເຂົາເອີ້ນວ່າບ້ານຮ້າງຂອງເຜົ່າຜູ້ໄທ ມີພຽງຫຼັງຄາເຮືອນຫຼັງດຽວເທົ່ານັ້ນ ທີ່ພໍ່ເພິ່ນຍັງພັກພາອາໄສຢູ່ນີ້. ເດ້ ຫ້ອງນ້ຳເພິ່ນ ຢູ່ນີ້ຈະເປັນບ້ານນີ້ ມີເຮືອນນີ້ ຂອບເຂດນີ້ເຮືອນໜຶ່ງ. ສະອອນເນື້ອທີ່ເຂົາກວ້າງນະ ເນື້ອທີ່ເຂົາຫຼາຍ ເນື້ອທີ່ຫຼາຍແຖວນີ້ ທີ່ທາງຢູ່. ນີ້ແຫຼະ ວິໄສທັດຂອງຄົນຜູ້ໄທ ເຂົາເຈົ້າຈະໝາຍເອົາດິນດອນຕອນຫຍ້ານີ້ຫຼາຍ ປູກໄມ້ສັງໄພອ້ອມເບິດແຖວນັ້ນພຸ້ນ ໄມ້ໃບ ໄມ້ສັງໄພ ໄມ້ບາດ ນີ້ ອຸດົມສົມບູນເດ້. ຍາມຈະເຮັດໂຮຕະກ້າກໍຕັດເອົາ ຈະເຮັດສວນຜັກກໍຕັດເອົາ ໄປ ເຮັດຖຽງໄຮ່ຖຽງນາໄດ້ເບິດລະ. ອັນນີ້ຄືພາບບັນຍາກາດໃນຍາມເຊົ້າໆມື້ນີ້ ຫຼັງຈາກຂ້ອຍເດີນທາງອອກມາແຕ່ບ້ານທ່າກົກແຄນ ອອກມາແຕ່ບ້ານທ່າກົກແຄນ ແລ້ວກະມາແວະຢູ່ທີ່ບ້ານຮ້າງຂອງເຜົ່າຜູ້ໄທ. ມັນມີຢູ່ນີ້ກະໃນຊ່ວງກ່ອນໆ ໃນຫຼາຍປີ ກະປະມານເຈັດແປດຫຼັງຄາເຮືອນລະ ຢູ່ຄຸ້ມເບື້ອງນີ້ ກະຕິດກັບແມ່ນ້ຳກະປໍນະ. ຂ້າມໄປປູ້ນອີກປະມານ 500 ແມັດ ກໍຈະຮອດບ້ານນ້ຳກະປໍໃໝ່ 500 ແມັດ ຫຼື ຫຼັກໜຶ່ງນີ້ແຫຼະທຸກຄົນ. ຂ້ອຍມາເຫັນຢູ່ນີ້ ຄືເຮືອນຫຼັງນີ້ນະ ຂ້ອຍມັກໃນຄວາມດັ້ງເດີມນະ. ເຂົາເຈົ້າຍັງມີແຕ່ມ້າງໄດ໋ ເສົານີ້ເປັນເສົາໄມ້ທີ່ແໜ້ນໜາຖາວອນ. ເສົານີ້ໜ້າຈະເປັນເສົາໄມ້ດູ່ ໄມ້ແດງນະ ບາງເທື່ອກໍເປັນໄມ້ກະຈະທີ່ໃຊ້ດ້ວຍຂວານ ໃຊ້ເຄື່ອງມືເຮັດເຮືອນໃນຍຸກບູຮານໃນແຕ່ກີ້ລະ. ໃຫ້ເຫັນຮອຍພ້າຮອຍຂວານທະຢູ່ໄດ໋ ເຫັນຫ້ອງນ້ຳ ແຕ່ວ່າກ່ອນເຂົາເຈົ້າຍ້າຍໄປນີ້ກະ ແນ່ນອນມັນຕ້ອງມີ ກະໄດ້ນຳໃຊ້ກະແສໄຟຟ້າແລ້ວ ເປັນເລີເຂົາເຈົ້າຍ້າຍ ໜຶ່ງມານ້ຳຖ້ວມບາງປີ ປີເລີຝົນຕົກໜັກ ນ້ຳຖ້ວມ ແລະ ເຮັດໃຫ້ຊາວບ້ານນີ້ກະມີຄວາມລຳບາກໃນການພັກພາອາໄສນະ ມີຄວາມລະແວງ ນອນກໍບໍ່ຫຼັບ ໄດ້ປົບນ້ຳປົບເລີ ໄດ້ຂີ່ເຮີຂົນເຄື່ອງຂົນຂອງໜີອອກຈາກພື້ນທີ່ແຫ່ງນີ້. ສະນັ້ນ ເມື່ອເລີໄດ້ເງິນໄດ້ຄຳແລ້ວ ເຂົາເຈົ້າກໍເລີຍໄປປຸກສ້າງເຮືອນຫຼັງໃໝ່ຢູ່ທີ່ພຸ້ນແຫຼະ ທາງໄປບ້ານປາກກ້ວຍໜອງບອນທຸກຄົນ ກໍມີໄກປະມານຫຼັກປາຍໆແຫຼະ ບ່ອນບ້ານໃໝ່ເຂົາເຈົ້ານະ. ກໍເລີຍເຫຼືອໄວ້ຕັ້ງແຕ່ເຮືອນຮ້າງຫຼັງນີ້. ໂອ້ ຖ້າວ່າຢູ່ຄື ຄັນເຂົາເຈົ້າຂາຍນະ ຂ້ອຍໄດ້ເງິນ ຂ້ອຍຊື້ເອົາໄດ້ເສົາມັນ ສອນເສົາມັນໜາ 20 ປາຍ ເປັນເສົາໄມ້ທີ່ແຂງ ທີ່ແກ່ນ ເປັນເສົາໄມ້ເນື້ອແຂງ. ອ້ອມຮອບນີ້ ສະພາບແວດລ້ອມງາມ ນີ້ມີແຕ່ຕົ້ນມະຂາມ ຕົ້ນມະມ່ວງ ຕົ້ນມະພ້າວ ແລ້ວກະຕົ້ນຜັກເນົ່າທີ່ເຂົາເຈົ້າປູກໄວ້ ເຫຼືອພຽງແຕ່ເຮືອນຮ້າງກັບເລົ້າຢູ່ນີ້ ກັບຫ້ອງນ້ຳທີ່ເກົ່າໆ ທຸກຄົນນະ. ໄຟກໍຖືກຕັດໄປແລ້ວ. ອັນນີ້ຄືເລື່ອງເລົ່າໃນເຊົ້າມື້ນີ້ ຂ້ອຍເອົາມາຝາກ ກໍເປັນວິດີໂອສັ້ນໆ. ເສັ້ນທາງຜ່າກາງໝູ່ບ້ານກາຍເປັນທາງທີ່ງົວຄວາຍຍ່າງໄປ ເຕັມໄປດ້ວຍຂີ້ງົວຂີ້ຄວາຍ. ຊາວບ້ານເພິ່ນກໍ ເຈົ້າຂອງເພິ່ນກໍມາເອົາຢູ່ເດ້ ເອົາຂີ້ງົວຂີ້ຄວາຍໄປ ໃສ່ກະສອບໄວ້ ເພື່ອທ້ອນໂຮມໄປໃສ່ໄຮ່ໃສ່ກ້າ ໃນຍາມຕົກກ້າໜ້າປີແລ້ວ ເຂົາເຈົ້າກໍເລີ່ມຫັນໜ້າຫຼັງສູ່ຟ້າໜ້າສູ່ດິນແລ້ວທຸກຄົນເອີຍນະ. ທຸກຄົນກະພຸ້ນແຫຼະ ຢູ່ໄຮ່ຢູ່ນາ ຢູ່ໃນບັນຍາກາດໃນກາງໝູ່ບ້ານໃນຊ່ວງນີ້ກໍຈະງຽບເຫງົາໄດ້ໜ້ອຍໜຶ່ງ. ສ່ວນຫຼາຍກໍຍັງເຫຼືອແຕ່ຜູ້ເຖົ້າເຝົ້າເຮືອນເອົາຫຼານປະມານນີ້. ຄືວິດີໂອກ່ອນໆຢູ່ບ້ານທ່າແຂນນະ ສ່ວນຫຼາຍກໍເປັນຜູ້ເຖົ້າຢູ່ເຮືອນນະ. ເອົາ ສຳລັບວິດີໂອນີ້ກໍມີເພື່ອຫຼາຍ ເຮົາມາທີ່ບ້ານຮ້າງ ກໍສິ່ງທີ່ເຮົາໄດ້ເຫັນກໍຫຼາຍສິ່ງຫຼາຍຢ່າງທຸກຄົນ ນັບແຕ່ການດຳລົງຊີວິດ ການເຮັດເຮືອນຊົງບູຮານດັ້ງເດີມ ມີອິ້ວມີຫຼາທີ່ປະໄວ້ ມີໜ້າຈໍໂທລະທັດຮ້າງໆຖິ້ມໄວ້ ກໍຍັງໄດ້ເຫັນ. ອັນນີ້ຄືບົ່ງບອກເຖິງວ່າ ການດຳລົງຊີວິດໃນເມື່ອກ່ອນຍັງໄດ້ເບິ່ງທີວີທີ່ໃຊ້ແຝງນະ ແລ້ວກໍເຄື່ອງມືຜະລິດເສື້ອທີ່ເຮົານຸ່ງນີ້ກະສ່ວນຫຼາຍເຂົາຕ່ຳຫຸເດ້ ແມ່ຍິງເຂົາຕ່ຳນະ ກໍຍັງປະໄວ້ຢູ່ນີ້ແຫຼະ. ເຂົາເຈົ້າກໍຍັງບໍ່ໄດ້ຖິ້ມ ເຮືອນຍັງບໍ່ໄດ້ມ້າງ ຍັງປະໄວ້ໃຫ້ລູກໃຫ້ຫຼານໃຫ້ໄດ້ເບິ່ງ. ອີກຕໍ່ໜ້າໄປ ຫຼັງຈາກເຂົາເຈົ້າມ້າງ ເຮົາກໍຈະບໍ່ໄດ້ເຫັນແລ້ວເຮືອນຊົງບູຮານ. ເຮືອນຊົງບູຮານດັ້ງເດີມຂອງເຜົ່າໄທນີ້ມີຫຼາຍສຸດແມ່ນຢູ່ບ້ານນ້ຳກະປໍນະ. ວິດີໂອຕໍ່ໄປຂ້ອຍຊິພາທຸກຄົນທ່ຽວໄປເບິ່ງເຮືອນທີ່ເຂົາເຈົ້າຍັງດຳລົງຊີວິດຢູ່ ແຕ່ເປັນຊົງຜູ້ໄທດັ້ງເດີມນະ. ເອົາ ສຳລັບວິດີໂອນີ້ກະມີເພື່ອຫຼາຍ ຂໍໂຈະຢູ່ທີ່ນີ້ທຸກຄົນ ເປັນວິດີໂອສັ້ນໆນະ. ພົບກັນໃໝ່ໃນວິດີໂອຕໍ່ໄປເດີ. ສຳລັບວິດີໂອນີ້ຂໍກ່າວຄຳວ່າສະບາຍດີ.